ຍ ເຮົາບໍ່ຈຳເປັນຕ້ອງຖ້າກິນແຕ່ສັດປ່າດອກ. ເຮົາກິນປາ ກິນຜັກ ແລະ ອອກກຳລັງກາຍເປັນປະຈຳ ຮ່າງກາຍເຮົາກໍແຂງແຮງ. ເອີ ແມ່ນແນ່ເນາະ. ບໍ່ມີຜູ້ຊື້ ກໍບໍ່ມີຜູ້ຂາຍ. ຄັນບໍ່ມີຜູ້ຂາຍ ກໍບໍ່ມີຜູ້ໄປຫາມາ. ສັດປ່າກໍຍັງຢູ່ຄືເກົ່າ. ສະນັ້ນພວກເຮົາຄວນເປັນເຈົ້າການນຳກັນໃນການອະນຸລັກສັດປ່າ ເພື່ອເອົາໄວ້ໃຫ້ລູກຫຼານ.